ສະບາຍດີເພື່ອນໆ ເອົາ ມື້ນີ້ກະຊິພາມາປ່ຽນຖ່ານຣີໂມດເນາະ ເປັນຣີໂມດລົດຍີ່ຫໍ້ຮຸນໄດເຄຣຕ້າ ເວລາຖ່ານໝົດເນາະ ເຮົາກໍມາປ່ຽນດ້ວຍຕົນເອງ ໂດຍທີ່ວ່າບໍ່ຕ້ອງໄປຫາຮ້ານ ໄປຊື້ຖ່ານມາປ່ຽນເອງ. ຂັ້ນຕອນການປ່ຽນກໍງ່າຍໆ ມາເບິ່ງກັນເລີຍເນາະ. ຂັ້ນຕອນເຮົາກໍມາຖອດກະແຈຕົວນີ້ອອກກ່ອນເນາະ ແລ້ວກໍເອົາຕໍລະບິດມາ ເອົາຕໍລະບິດມາ ແລ້ວເຮົາກໍມາເບິ່ງບ່ອນແກະມັນ ມັນຈະມີອັນນີ້ຢູ່ນີ້ເນາະ ມັນຈະມີບ່ອນຫຼ່ຽມມັນຢູ່ນີ້. ຫຼັງຈາກນັ້ນແລ້ວເຮົາກໍເອົາຕໍລະບິດອັນນີ້ໃສ່ເນາະ ແລ້ວເຮົາກໍງັດມັນເນາະ ເຫັນບໍ່? ອອກມາແລ້ວ. ເຮົາກໍຄ່ອຍເອົາອອກມາ ມັນກໍຈະເປັນແບບນີ້ ນີ້ໜ້າຕາ ເຮົາກໍເອົາມາວາງໄວ້ ນີ້ ຖ່ານມັນກໍຈະເປັນແບບນີ້ ເຮົາກໍມາງັດອອກ ງັດອອກ. ທີນີ້ເຮົາກໍມາເອົາຖ່ານ ຖ່ານເຮົາກໍຕ້ອງມາເບິ່ງວ່າມັນກົງກັນເນາະ ໄປຊື້ມາ ຕົວນີ້ແມ່ນ CR20323V. ອັນນີ້ເຮົາກໍຕ້ອງເອົາໂຕຖ່ານມັນໄປເລືອກເອົາທີ່ວ່າໃຫ້ມັນຄືກັນ ເທົ່າກັນ. ອັນນີ້ກໍແມ່ນ CR2032 ຄືກັນ 3V ແຕ່ວ່າມັນຕ່າງຍີ່ຫໍ້ກໍບໍ່ເປັນຫຍັງເນາະ. ທີນີ້ຂັ້ນຕອນໃສ່ ເຮົາກໍເອົາມາໃສ່ເຂົ້າໄປ. ໃສ່ແບບນີ້ ໃສ່ແບບນີ້ແລ້ວເຮົາກໍ ໂອ້ ອັນນີ້ມັນອອກມານີ້ ເຮົາກໍມາເບິ່ງແປງນີ້ກ່ອນ ແປງນີ້ໃສ່ງ່າຍໆ. ເຊັກໃຫ້ມັນລະອຽດ ກໍເອົາວາງ. ທີນີ້ເຮົາກໍປິດເນາະ. ຂັ້ນຕອນການປິດກໍບໍ່ໄດ້ຍາກຫຍັງ ເຮົາກໍເອົາທາງນີ້ເຂົ້າກ່ອນ ເອົາທາງນີ້ເຂົ້າກ່ອນ ກໍເອົາສຸກໃສ່ນີ້. ຕົວນີ້ມັນອາດຈະບໍ່ຖືກເຂົ້າຮອມດີ ແປງມັນກ່ອນ ບໍ່ເປັນຫຍັງ. ໂອເຄ ເຂົ້າລະບາດນີ້ ຮອມດີລະ. ອັນນີ້ກໍເອົາມາຢອງໃສ່ນີ້. ຈຸກກັນນີ້. ແລ້ວກໍໜີບເນາະ. ງ່າຍໆ ນີ້ ສ່ຳນີ້. ທີນີ້ລອງມາບີບເບິ່ງວ່າໄດ້ບໍ່. ໄຟອອກນີ້ກໍຖືວ່າໄດ້ເນາະ. ນີ້ ເຫັນບໍ່? ໄຟອອກ. ເຫັນບໍ່? ໂອເຄ ນີ້ກໍຖືວ່າສຳເລັດເສັດສິ້ນ. ງ່າຍໆ ທ່ານຜູ້ຊົມລອງໄປປ່ຽນກັນເບິ່ງເດີ ງ່າຍໆ ບໍ່ໄດ້ຫຍຸ້ງຍາກຫຍັງ. ຄັນວ່າຄລິບນີ້ເປັນປະໂຫຍດຕໍ່ທ່ານຜູ້ຊົມທັງຫຼາຍ ກໍກົດໄລໃຫ້ແດ່ ເພື່ອເປັນກຳລັງໃຈໃນຄລິບຕໍ່ໆໄປເນາະ. ເອົາ ຂໍຂອບໃຈ.